ກິນເຂົ້າແລງແລ້ວ. ເຂົາກິນເຂົ້າແລງແລ້ວ. ອັນນີ້ມັນມັນເນາະ. ອັນນີ້ນີ້ມັນມັນ. ມັນ ກິນແລ້ວ ແລ້ວກະໝົດແລ້ວກະໄປກົນໃໝ່. ໝົດນີ້ກະໄປກົນເມືອງ. ໂອ້ ພີ່ນ້ອງເອີຍເນາະ ນີ້ຟືນທີ່ເຂົາເຈົ້າເອົາມາກຽມໃຫ້ຄວາມອົບອຸ່ນຮ່າງກາຍໃນຍາມແລງ. ປະຄວັນບໍ່ໄດ້ເດ້ພີ່ນ້ອງ ເພາະວ່າມີຍຸງ. ນີ້ ໃນແຕ່ລະຫຼັງ ແຕ່ລະຫຼັງກໍຈະມີ ອັນນີ້ເປັນມັນຄືກັນເນາະ ເປັນອາຫານຫຼັກ. ບໍ່ມີເຂົ້າກິນເດ້ພີ່ນ້ອງເອີຍ ບໍ່ມີເຂົ້າກິນ ມີແຕ່ມັນຢ່າງດຽວ ມີມັນ ມີ ມີ ອັນນີ້ກໍບໍ່ມີ. ເອົາ ກິນດິບໄດ້ເລີຍ. ນີ້ພີ່ນ້ອງເອີຍເນາະ ເຮົາຈະຈິມກິນຕົວນີ້ ກິນດິບກໍໄດ້. ນີ້ ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳພີ່ນ້ອງເອີຍ ກັບ BN ຊາວລາວເນາະ. ຄລິບນີ້ບ່າວບຸນນຳຈະພາທຸກຄົນມາຢ້ຽມຊົມພາບບັນຍາກາດໃນຍາມແລງ ກ່ອນທີ່ພວກເຂົາຈະນອນເນາະ ວ່າເຂົາເຈົ້າເຮັດຫຍັງແດ່. ອັນນີ້ຄືພີ່ນ້ອງເຜົ່າຕົງເຫຼືອງ ຫຼືວ່າຄົນປ່ານັ້ນເອງເນາະ. ຊີວິດຈິງຍິ່ງກວ່າລະຄອນພີ່ນ້ອງ ບໍ່ແມ່ນການສະແດງພີ່ນ້ອງເອີຍເນາະ. ນີ້ຄືຕົວຈິງໆ ຕົວເປັນໆ ແຫຼະພີ່ນ້ອງເອີຍ. ເຂົາເຈົ້າກໍຈະມີການເອົາຟືນເນາະພີ່ນ້ອງເນາະ ເອົາຟືນໄວ້ກຽມໃຫ້ຄວາມອົບອຸ່ນຮ່າງກາຍໃນມື້ຄ່ຳຄືນ ເພາະເຂົາເຈົ້າກະຈັ່ງຊີ້ແຫຼະນີ້. ໂອ້ໂທ້ ກິນເຂົ້າແລງແລ້ວ. ເຂົາກິນເຂົ້າແລງແລ້ວ. ອັນນີ້ມັນມັນເນາະ. ອັນນີ້ນີ້ມັນມັນ. ມັນ ກິນແລ້ວ ແລ້ວກະໝົດແລ້ວກະໄປກົນໃໝ່. ໝົດນີ້ກະໄປກົນເມືອງ. ໂອ້ ພີ່ນ້ອງເອີຍເນາະ ນີ້ ກິນໝົດນີ້ກະໄປກົນເມືອງ ມາລະມາເຜົາກິນ ເບິ່ງສາຍມາເວັນນີ້ກະໄປ. ໂອ້ ໄດ້ຕະກຸນຍັດໄວ້ ໄດ້ປູໄດ້ປາກັງກະໄປ. ໂອ້ ນີ້ພີ່ນ້ອງເອີຍເນາະ ອັນບໍ່ມີເຄື່ອງມີຫຍັງບໍ່ໄດ້ໄປ. ອັນນີ້ຄືຟືນທີ່ເຂົາເຈົ້າເອົາມາກຽມໃຫ້ຄວາມອົບອຸ່ນຮ່າງກາຍໃນຍາມແລງ. ປະຄວັນບໍ່ໄດ້ເດ້ພີ່ນ້ອງ ເພາະວ່າມີຍຸງ. ນີ້ ໃນແຕ່ລະຫຼັງ ອັນນີ້ຄືບ່ອນນອນຂອງສາວຕິກ ແຕ່ລະຫຼັງກໍຈະມີ ອັນນີ້ເປັນມັນຄືກັນເນາະ ເປັນອາຫານຫຼັກ. ບໍ່ມີເຂົ້າກິນເດ້ພີ່ນ້ອງເອີຍ ບໍ່ມີເຂົ້າກິນ ມີແຕ່ມັນຢ່າງດຽວ ມີມັນ ມີຍອດບຸນຍອດຫວາຍ. ໂອ້ ກາໂທ້ ໄອ້ຄູນເຮົານີ້ ໜາວເນີ. ໂອ້ ໂທ້ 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 ພີ່ນ້ອງເອີຍ. ອັນຜູ້ເດີໄປໝົດ ເຮົາຢູ່ເບິ່ງນຳແມ່ ແມ່ຢູ່ຄົນດຽວ. ເອົາ ບໍ່ໄປບຸນຊ້ຳນະລູກ ບໍ່ໄປຫຼິ້ນບຸນຊ້ຳ ໄປ ໂອ້ ອັນຜູ້ເດີໄປໝົດ ອັນໄປໝົດ ເຮົາຢູ່ເບິ່ງນຳແມ່ ແມ່ເຖົ້າ ແມ່ເຖົ້າ. ເອົາ ອີແມ່ບໍ່ໄປບຸນນຳລູກ? ເອົາໄປວ່າ ຢູ່ຖ້າພໍ່ມາ ມາ. ເຮັດລູກ ກໍເລີຍໄປຫຼິ້ນບຸນອັນກອງເຂົ້າໃຫຍ່ ແລ້ວກໍອັນນັ້ນ ເຮົາກໍມາ ໄປຫຼິ້ນບຸນກອງເຂົ້າໃຫຍ່ກໍໄດ້ເງິນກໍ. ອັນເຮົາໄປເຮັດບຸນ ອັນເຮົາໄດ້ເງິນ ເຮົາມາ ເຮົາມາ ແລ້ວກໍເອົາເງິນເອົາໃຫ້ແມ່. ຖືກຕ້ອງ ເກັ່ງໆ. ເອົາໃຫ້ແມ່ ເອົາໃຫ້ແມ່ 10 ເບີ ຫ້າເບີ ເຈັດເບີ. ແມ່ບໍ່ມີເງິນ ເນາະ. ອັນນີ້ຄືອ້າຍຍົງ ພີ່ນ້ອງເອີຍ ເຄີຍເຂົ້າໂຮງຮຽນນຳພວກເຮົາມາແລ້ວເກືອບ 2 ປີກວ່າ ພີ່ນ້ອງເອີຍ ມາພາດຍ້ອນບຸນກອງເຂົ້າໃຫຍ່ນີ້ແຫຼະ ເອົາເຂົາເຈົ້າມາສະແດງ. ອັນເຮັດບຸນເອົາ 4 ບາດ 6 ບາດມາໃຫ້ແມ່. ໂດຍ ໂດຍ ແຕ່ກໍເປັນເລື່ອງລາວທີ່ຜ່ານມາ ພີ່ນ້ອງເອີຍ ພາດຍ້ອນ ຕອນນີ້ກໍຍັງທັນໄດ້ເຂົ້າໄດ້ແຕ່ຜູ້ດຽວ ພີ່ນ້ອງເອີຍເນາະ ນ້ອງເຕົ້ານ້ອຍ ຖືວ່າບໍ່ໃຫ້ພາດລະບັດນີ້ ໄປໄດ້ເງິນລະມາໃຫ້ອີແມ່ເນາະ. ໄດ້ເງິນມາໃຫ້ແມ່. ອັນນີ້ເນີ ແມ່ຕູ້ນະເນີ ເພິ່ນເອີ້ນແມ່ ແມ່ເຖົ້າ. ເອີ ເພິ່ນເອີ້ນແມ່ນາ ແມ່ນາ ເອີ້ນແມ່ເຖົ້າ ແມ່ ເປັນແມ່ເຖົ້າ. ເອົາ ນາງຕິກໄປເອົາຟືນຢູ່ໃສ? ແມ່ອີຕິກແມ່ເປັນລູກເຖົ້າໄປເອົາຟືນຢູ່ໃສ? ໂອ້ ພີ່ນ້ອງເອີຍ ດຽວຖ້າເບິ່ງນາງຕິກເນາະ. ນາງຕິກເພິ່ນໄປເອົາຟືນທາງນີ້ພີ້ແຫຼະ. ກ່ອນຊິນອນໄດ້ກຽມຟືນ ສຳຄັນລະແມ່ນຟືນຢ່າງດຽວພີ່ນ້ອງເນາະ ເພາະວ່າບໍ່ໃຫ້ອັນປະຄວັນໄດ້ ນີ້ ຊີ້ແຫຼະ ຕ້ອງແມ່ນຄວັນເຕັມໄປທາງໃດ. ຄັນແມ່ນໃບຄໍນີ້ກໍຊິກຸ້ມດົນແດ່ພີ່ນ້ອງ ຄັນຕ້ອງໃບຕອງຫັ້ນບຶດດຽວໜຶ່ງພີ່ນ້ອງເອີຍ. ອັນນີ້ເຂົາເຈົ້າກໍກັນລົມເດ້ນີ້ ເອົາໃບຄໍມາກັນລົມເນາະ ໃຫ້ເທົາກັນລົມ. ຝັ່ງນີ້ມັນເຂົາເຈົ້າຕົງເອົານ້ຳບໍລິສຸດຈາກໄມ້ໄຜ່ ນີ້ ເຂົາເຈົ້າມາບັກ ມາບັກລະນີ້ ເປັນບ່ອນຕົງເອົານ້ຳຈາກໄມ້ໄຜ່ລະນີ້. ແບບນີ້ແມ່ນໝົດລະນີ້ ເພາະວ່າເຫັນຄລິບໜຶ່ງເນາະ ທີ່ບ່າວບຸນນຳໄດ້ເອົາລົງ ເມື່ອທີ່ຄລິບທີ່ຜ່ານມາເນາະ. ເອົາ ອັນນີ້ມັນເປືອກໄມ້ໄດ໋ນີ້ນະ ເປືອກໄມ້. ປະຄວັນບໍ່ໄດ້ເນາະ ໜາວເນາະ. ໜາວ ຄ່ຳນີ້ໜາວອີກແລ້ວນີ້ເນາະ. ຄ່ຳນີ້ໜາວອີກແລ້ວເນາະ. ໂອ້ ບໍ່ດິນເລີຍບໍ່? ໄດ້ຍິນກອງ ເນາະ. ກອງເຂົາເຮັດບຸນ. ອັນເນາະ ອັນເຕັ້ນນີ້ໄປຫາບ້ານວັງຄຳໄກບໍ່? ໂອ້ຍ ໄກ ໄກນີ້. ຄັນເຮົາເມືອທາງເກົ່າເຮົາດີກວ່າແມ່ນບໍ່? ດີກວ່າແຫຼະ. ຂະໜາດວ່າໄກເດ້ພີ່ນ້ອງເອີຍ ຂະໜາດວ່າດີກວ່າເດ້ນີ້. ໄປເລາະເບິ່ງພາບບັນຍາກາດໃນຍາມແລງພີ່ນ້ອງເອີຍເນາະ. ບຸນຫຼອດເອີຍ. ບ່ອນບ່າວບຸນນຳນອນມື້ຄ່ຳ ແຄ່ນັ້ນ ແຕ່ວ່າມີຜ້າຫົ່ມຈາກແມ່ຕຸ້ຍມອບໃຫ້ທາງຝັ່ງໄທພີ່ນ້ອງເອີຍ ສະບາຍພີ່ນ້ອງເອີຍເນາະ. ອ້າຍຄຳນ້ອຍນີ້ ໂອ້ ບໍ່ໜາວແລ້ວ ໝໍຄຳນ້ອຍນີ້ສະຫຼາດເດ້ໝໍນີ້ ໄປໃສ່ເອົາຜ້າຫົ່ມມານຳໝໍນີ້. ໂອ້ ບໍ່ໜາວຕິ? ບໍ່ໜາວ ນີ້ກໍປົກ ປົກໄວ້ນອນ ພັດທະນາກວ່າໝູ່ແລ້ວນັ້ນນີ້ນະ. ອັນນີ້ອູນີ້ກໍຂາດໝົດ ແນ່ ຂາດບໍ່ໃຫ້ພໍມັນ ໜ້າໂກນລະ ໜ້າແຫ້ວລະ ໜ້າຈ່ອຍລະ. ນີ້ພີ່ນ້ອງ ເຫັນບໍ່? ຕານີ້ຢາກໂກນລະພີ່ນ້ອງເອີຍ ພຸ້ນ. ທຳມະຊາດເນາະ ທຳມະຊາດບ້ານໄພ. ອີກມຸມໜຶ່ງພີ່ນ້ອງເອີຍ ນີ້ກໍຄືທາງບ້ານຂອງບ່າວວາດເນາະ ບ້ານຂອງຄົນໂສດ. ແຕ່ຕອນນີ້ເພິ່ນເອົາຂອງຢູ່ຂອງກິນອອກໄປແລກເງິນເນາະ ເພື່ອຊື້ໃນສິ່ງທີ່ເຂົາເຈົ້າຕ້ອງການ. ນີ້ ໂອ້ ເດີ່ນກວ້າງດີເດ້ພີ່ນ້ອງເອີຍ. ບ່ອນເຂົາເຈົ້າຢູ່ ເຂົາເຈົ້ານອນເປັນປະມານນີ້ນະພີ່ນ້ອງ. ເດັກນ້ອຍກໍຕິດນຳເດ້ ແລ່ນນຳມາ ອ້າຍບຸນຫຼອດກໍຕິດນຳລະ. ໂອ້ຍ ອາຍົງເອີຍ. ນອນນີ້ເນາະ. ໂອ້ ສະອາດເດ້ ໄອ້ວາດນີ້. ອັນນີ້ຈະເປັນອີ່ຫຍັງນີ້? ອັນນີ້ບ່ອນຍ່າງຊີ້ນຍ່າງຕອນເຂົາເຈົ້າເນາະ ເປັນຫິ້ງ. ອັນນີ້ເຂົາໃສ່ຫຍັງນີ້ລູກ? ອັນນີ້ເຂົາໃສ່ຫຍັງນີ້? ໃສ່ ຢູ່ ບໍ່ ຕົວເທິງນີ້ນະ ໝູ່ບ້ານ ໃສ່ໝູ່ ໝູ່ບ້ານ ໂອ້ ໝູ່ບ້ານ ຢູ່ບ່ອນນອນອ້າຍຫວາດ ຈະເປັນປະມານນີ້ແຫຼະພີ່ນ້ອງເອີຍ ພີ່ນ້ອງເຜົ່າຕອງເຫຼືອງເຮົາ. ໂອ້ຍ ໂອ້ຍ ໄປໃສກໍໄປນຳພີ່ນ້ອງເອີຍ. ຖ້ວຍບ່ວງ ໝໍ້ນີ້ກໍຈະເປັນຜູ້ມີຖ້ວຍມີບ່ວງຫຼາຍທີ່ສຸດແຫຼະໝໍ້ນີ້. ອັນນີ້ໃສ່ໝູ່ແຫ້ວ ເອີ ໃສ່ໝູ່ແຫ້ວນີ້ ມີຄົກມີຫຍັງ ເອີ ມີຄົກມີຊ້ອນ ໂອ້ ຊາ ຊາ ແມ່ນຫຍັງນີ້? ສາລີ ສາລີເຂົ້າໂພດ ສາລີເຂົ້າໂພດ. ນີ້ເປັນບ່ອນເປຊີ້ນເປອາຫານຂອງເຂົາເຈົ້າພີ່ນ້ອງເອີຍ. ອັນນີ້ແມ່ນທາງໄປຫຍັງລູກນີ້ນະ? ຫຍັງ? ທາງໄປຫຍັງນີ້? ທາງໄປ ໄປພຸ້ນເລີຍ? ໄປບ້ານ. ໂອ້ ທາງກັບບ້ານ ທາງເຂົ້າສູ່ໝູ່ບ້ານພີ່ນ້ອງເອີຍ. ໄປໃກ້ພຸ້ນແຫຼະເນາະ. ໃກ້ ຂໍອະໄພພີ່ນ້ອງ. ໂອ້ຍ ອ້າຍບຸນຫຼອດເອີຍ. ມື້ຄືນນີ້ກໍບໍ່ຫຼັບບໍ່ນອນ 4 ຊົ່ວໂມງ. ບຸນຫຼອດນະ? ເອີ ແມ່ນຫົວພໍ່ນຳຊິມາຕິ ຈຶ່ງບໍ່ຫຼັບບໍ່ນອນ. ໄປເບິ່ງສາວແມ່ຮ້າງຂອງເຜົ່າຕອງເຫຼືອງມາກັນລະບໍ່? ໂອ້ ມາແລ້ວພີ່ນ້ອງເອີຍ. ເລາະເບິ່ງພີ່ນ້ອງ ພາບບັນຍາກາດເນາະ. ອ້າວ ອ້າຍຍົງ ລູກຄືບໍ່ເອົາຟືນ? ເອີ ເອົາມາແລ້ວເນາະ ໂຕນີ້ເນາະ. ໃຫ້ເພິ່ນກຽມຂອງໃຜຂອງມັນແລ້ວເດ້ພີ່ນ້ອງເອີຍ. ນີ້ ອັນນີ້ຂອງອ້າຍຍົງເພິ່ນເນາະ ເພິ່ນນອນນີ້ ປູບ່ອນນີ້ ເອີ ປູບ່ອນ ກລຶບມັນຢູ່ຂ້າງໆຫັ້ນ. ໂອ້ຍ ເຄື່ອງມື້ໜຶ່ງກໍເປື້ອນອີກລະ. ນອນອັນນີ້ເລີຍ. ແລ້ວມີຫຍັງຫົ່ມ? ບໍ່ມີຫົ່ມເລີຍ. ເອີ ເບິ່ງ ໂອ້ ມີຜ້າຫົ່ມຜືນໜຶ່ງເດ້ເນາະ ກລຶບແນ່. ໂອ້ຍ ສາວນັກຮຽນໄທເຮົາມານອນປ່າແລ້ວ ເປັນເຜົ່າຕອງເຫຼືອງແລ້ວ. ເອີ ໂອ້ ສາວຕິກມາແລ້ວ. ເອີ ຕັກເອົານ້ຳ. ໂອ້ ຟືນນີ້ນ້ອງແບກມາຜູ້ດຽວເລີຍ. ປາດ ຍັງແຮງກະດອກສາວຕິກ. ໂອ້ ແຮງຂະໜາດເລີຍ. ເອີ ໂອ້ຍ ເຮົາຕະຫຼອດແທ້. ນີ້ຄືສາວແມ່ຮ້າງແກ່ແມ່ຮ້າງລູກໜຶ່ງ. ຢ່າເຮົາ ນ້ອງກິນເຂົ້າແລງລະ. ເອີ ນ້ອງຈະໄປຕະເອົານ້ຳຈານມາ. ນີ້ເຂົ້າແລງຕົວນັ້ນເນາະ ມັນຫັ້ນເນາະ. ເອີ ຈີ່ແລ້ວນີ້. ໂອ້ ເອີ ເລີ່ມຈີ່ແລ້ວບໍ່ນີ້? ກ່ອນຊິນອນ. ອື່ນກັບ ອັນ ກັບທີ່ເຊົາລະບໍ່ອ້າຍ? ກັບທີ່ເຊົາເລີຍມື້ນີ້. ເບິ່ງເຮົາມາເຂົ້າ ຍັງຕອນນັ້ນເຮົາກຽມສະມາກິນມື້ອື່ນ ກິນບໍ່ມີແຮງ ຢັນໄປເລີຍ. ຍັງຫຼາຍບໍ່? ເບິ່ງ ລອງເບິ່ງດູ. ລອງເບິ່ງເຂົ້າທີ່ວ່າຊິກິນມື້ອື່ນ. ໂອ້ ພໍດີ ພໍດີເຮົາໃສ່ບັງລາບເນາະ ກິນຕອນເຊົ້າແລ້ວກໍແມ່ນຮີດໄປເລີຍ. ອ້າວ ປຽກປາດ. ໂອ້ ຕັກນ້ຳໃຫ້ແມ່ ແມ່ນເນີ. ໂອ້ ໂອ້ ຢາກກິນແມ່ ລູກເສຍໃຈກໍ ລູກຕັກໃຫ້ກິນແມ່ ເສຍໃຈກໍ. ດຶກຂຶ້ນສູງເດ້. ແມ່ຮ້າງລູກໜຶ່ງ. ເອີຍ ຊິກິນນົມແລ້ວ. ເອີຍ ຈັ່ງໃດ ໂອ້ ໄປກິນໝາກນັ້ນນະ ອີ່ແມ່ກ່ອນ. ສຸກແລ້ວບໍ່? ແມ່ ບໍ່ສຸກ. ບໍ່ ອັນໝາກອັນນັ້ນນະ ໝາກອັນບີບາຍຫັ້ນນະ. ບີບາຍນີ້ແມ່ກິນໝົດ. ເອົາ ແມ່ກິນໝົດ. ໂອ້ຍ ຕົ້ນມັນຢູ່ໃສເກາະ ຕົ້ນບີບາຍນະ? ເໜືອ ເໜືອສຸດ. ເອີ ບ່ອນເຮົາໄປອາບນ້ຳນະ. ບໍ່ແມ່ນ ບໍ່ແມ່ນເທື່ອ. ເຮີ້ຍ ອາຈານລຶບລາບ ອາຈານລຶບລາບ. ໂອ້ ແປວ່າຫຍັງ ອາຈານລຶບລາບ? ອາຈານບໍ່ ອາຈານບໍ່ ແນະໄປ ລະບິບາຍ ລະບິບາຍ. ດູເຫັນອັນນີ້ ເຫັນອັນ ປັກລິບາຍ ປັກລິບາຍ. ໂອ້ ນີ້ພີ່ນ້ອງເອີຍ ໄດ້ກິນນຳອາຍົງແລ້ວ. ຟັນມືເດີລູກເດີ. ເຂົາມີວິທີຂອງເຂົາເດ້ ບັກດີໆເດ້ພີ່ນ້ອງເອີຍ. ຈິ້ມບໍ່ໄດ້ເນີ. ຢ້ານຟັນມືເນາະ. ແມ່ເຖົ້າຍ່າງກັນຍັງໄດ້ຢູ່ເນີ. ເປຍ ພາກັນໄປຢູ່ຫ້ວຍມຽງແມ້ ໝໍ່ໆໜຶ່ງ. ເຮົາຢູ່ນີ້ນະ ເບິ່ງຊາຍ ຊາຍແຖວໝູ່ ຄືວ່າແຫຼະພີ່ນ້ອງ ຢູ່ເຂດນີ້ມັນສັດຫຼາຍເດ້ພີ່ນ້ອງ. ເຂດໃດມີສັດຫຼາຍເນາະ ມີອາຫານຫຼາຍ ເຂົາເຈົ້າຈະຢູ່ແບບນັ້ນ. ວິຖີຊີວິດຂອງເຂົາ. ໄດ້ອັນໜຶ່ງລະ ອັນໜຶ່ງ ອັນໜຶ່ງ ພີ່ນ້ອງເອີຍ. ມັກເຮັດ ຫັດເຮັດ. ເອີຍ ຢ້ານຟັນມື ຕາຂີ້ຢ້ານພີ່ນ້ອງເອີຍ. ໂອ້ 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 ຊິໄດ້ກິນມັນນຳສາວຕິກແລ້ວພີ່ນ້ອງເອີຍ. ອົດ ຖືວ່າມື້ນີ້ບໍ່ກິນເຂົ້າກິນຫຍັງແລ້ວເດ້ພີ່ນ້ອງເອີຍ ມື້ນີ້ນະ. ບໍ່ໄດ້ກິນເຂົ້າເລີຍມື້ນີ້ ຂໍກິນເຂົ້ານຳສາວຕິກ. ນີ້ ມື້ນີ້ມາເບິ່ງສາວຕິກກິນເຂົ້າແລງພີ່ນ້ອງເອີຍ. ຢ່າເຮົາ ເຮົາເຮັດຫຍັງນະ ເພິ່ນເອົາມາຈີ່ແລ້ວພີ່ນ້ອງເອີຍເນາະ. ໄດ້ອັນໜຶ່ງ ໄດ້ອັນໜຶ່ງນະ. ໂອ້ ນີ້ພີ່ນ້ອງ ວິຖີຊີວິດຂອງເຂົາ. ເອົ້າ ສະແດງວ່າເຮົາບໍ່ຈີ່ແມ່ນບໍ່? ເຮົາມາຟັນເອົາເລີຍແມ່ນບໍ່? ເອົາ ພີ່ນ້ອງໄປເບິ່ງແມ່ເຖົ້າເພິ່ນເຮັດເນາະ. ໂອ້ ຟັນແລ້ວໄປເຮັດຊະໄດນີ້ ໄປຈີ່ນີ້ ກິນເລີຍ. ໂອ້ ກິນດິບ ກິນດິບກໍໄດ້. ກິນດິບກໍໄດ້. ອັນນີ້ກັບອັນນີ້ ອັນນີ້ບໍ່ມີ ອັນນີ້ກໍບໍ່ມີ. ເອົາ ອໍ ກິນດິບໄດ້ເລີຍ. ນີ້ພີ່ນ້ອງເອີຍເນາະ ເຮົາຈະຈິ້ມກິນຕົວນີ້ ກິນດິບກໍໄດ້ ນີ້. ຈິ້ມກິນແຕ່ສອງອັນພີ່ນ້ອງເອີຍເນາະ. ສາມ ໜຶ່ງ ສອງ ສາມ. ແມ່ຍ່າງແລ້ວ. ທາງນັ້ນກໍບົກບັກບົກບັກຢູ່ພຸ້ນພີ່ນ້ອງເອີຍ. ກິນແລ້ວ ໄດ້ກິນແລ້ວ. ໂອ້ ອັນນີ້ຫ້ອງຕົ້ນໄມ້ເຮັດເລີຍ ອັນນີ້ນະ. ສາມແມ່ຮ້າງເຮົາ ລະບິບາຍ ພາສາເຂົາເຈົ້າພີ່ນ້ອງເອີຍ. ນີ້ ລະບິບາຍ. ໂອ້ ເບິ່ງ ເບິ່ງເປັນຮູບແບບໃດລູກ ເບິ່ງ. ໂອ້ ອັນນີ້ຍະ ຍະ ຍະ ສັກທີ່ອັນນີ້ ສັກ ສັກ ຍະ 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 ແປວ່າບໍ່ມີອັນກິນເນາະ. ນີ້ຈິ້ມກິນພີ່ນ້ອງບາດນີ້. ວິຖີຊີວິດຂອງເຂົາເຈົ້າ. ໂອ້ຍ ຄວັນ ເປັນຟືນນີ້ເຂົ້າໄປໂລດຕິ. ຕິຫຍັງຟືນ ເບິ່ງແຂ້ງຂານີ້ຄືກັບແມ່ເຖົ້າແພດໝົດລະ ມານໝົດລະພີ່ນ້ອງເອີຍ ຄືແມ່ເຖົ້າແພດໝົດລະ. ເອີຍ ເອີຍ ເຊະອອນ. ແກະກິນພີ່ນ້ອງເອີຍ. ແກະບໍ່ໄດ້ເທົ່ານີ້ປະ. ຢ່າຈະໄດ້. ເຈົ້າບໍ່ຮູ້ເນາະ ສັງສິດ ມັນຄວັນ ເອີ. ເອົາ ໄອ້ຄຸນຄືເປັນອັນນັ້ນ? ຢ່າ ໄດ້ຫ້າໂຕ ສີ່ໂຕ ແປດ. ເຈົ້າເຮົາເຮັດເປັນຫຍັງ? ໂອ້ຍ. ໂອ້ຍ. ອັນປາ ອັນນີ້. ໂອ້ ຄຶກຄື້ນພີ່ນ້ອງເອີຍ ພາບບັນຍາກາດໃນຍາມຫົວແລງເນາະ ເຂົາເຈົ້າກຳລັງກຽມຂອງຢູ່ຂອງກິນ ກຽມຟືນ ກຽມທຸກຢ່າງຈັ່ງຊີ້ແຫຼະພີ່ນ້ອງເອີຍເນາະ. ໂທ້ ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ພີ່ນ້ອງເອີຍ. ເບິ່ງແລ້ວຢ່າລືມຝາກໄລ ຝາກແຊ ຝາກຕິດຕາມ ເປັນກຳລັງໃຈໃຫ້ບ່າວບຸນນຳຄົນລະໜຶ່ງຊັບສະໄຄຣບເດີ ຜູ້ໃດທີ່ເຂົ້າມາໃໝ່ເນາະ ທີ່ວ່າຍັງບໍ່ເຄີຍເຫັນຄລິບພີ່ນ້ອງເຜົ່າທົ່ງເຫຼືອງ ພີ່ນ້ອງເອີຍ ຢ່າລືມຕິດຕາມໄປດ້ວຍເນາະ. ນີ້ແຫຼະຊີວິດພີ່ນ້ອງເຜົ່າທົ່ງເຫຼືອງ ຊີວິດຈິງຍິ່ງກວ່າລະຄອນພີ່ນ້ອງເອີຍ. ຈັ່ງຊີ້ແຫຼະພີ່ນ້ອງເອີຍ. ນັ້ນໆເນາະພີ່ນ້ອງເນາະ ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.